ສະບາຍດີທຸກຄົນ, ມື້ນີ້ເຮົາຊິໄປຫຼິ້ນຊຸຍເນາະ, ໄປກິນເຂົ້າ, ຊວນກັນໄປກິນຕຳ. ອັນນີ້ກໍຄືຕອນຕື່ນນອນ, ເພິ່ງຕື່ນເນາະ, ເປັນເວລາ 7 ໂມງ 30 ນາທີ. ແລະ ອັນນີ້ກໍຄືພາບບັນຍາກາດຍາມມື້ເຊົ້າຂອງບ້ານສາວເຂື່ອນໃຕ້ເນາະ, ຂອງວັນທີ 6 ເນາະ. ແລະ ແລ້ວໝູ່ຂອງເຮົາກໍໄດ້ມາຮັບ ກຽມເດີນທາງເພື່ອທີ່ຈະອອກໄປເນາະ, ໄປປະມານ 15 ນາທີເນາະ, ສຳລັບລົດໃຫຍ່ກະຊິຮອດເນາະ, ບໍ່ໄກ. ເປັນຮ້ານອາຫານທີ່ຢູ່ແຄມຊຸຍ ແລະ ບໍ່ໄກ, ໃກ້ກັບບ້ານເຮົາເລີຍ. ແລ້ວເຮົາກໍມາຮອດຊຸຍເປັນທີ່ລຽບຮ້ອຍແລ້ວ. ຂໍອະໄພໃນສຽງວົນແດ່ເດີທຸກຄົນ, ມັນມີລົດ, ຕອນນີ້ເຮົາກຳລັງຢູ່ນາ ແລະ ມັນຊິມີລົດດຸດ, ເພິ່ນກຳລັງດຸດດິນໃຫ້ຢູ່. ແລະ ເຮົາກໍຊິໄດ້ສັ່ງອາຫານ ແລະ ເພິ່ນກະຖ້າຂາຍໝາກບົວ ຂາຍປີ້ງປາເນາະ, ຢືນຖ້າເລີຍເດ້. ແລ້ວເຮົາກໍຊິໄດ້ໄປນັ່ງຕູບທີ່ເຮົາຈອງໄວ້ ແລະ ຕູບ ແລະ ອາຫານຂອງເຮົາກໍເລີ່ມທະຍອຍມາແລ້ວ. ນີ້ຄືພາບບັນຍາກາດທີ່ເຮົາໄດ້ກິນເນາະ, ຖ່າຍມາກະຊິປະມານນີ້ເນາະ, ບໍ່ມີຫຍັງຫຼາຍ. ເຮົາກໍຊິໄປກັບແອນນາ ແລະກະໝູ່ອີກສອງຄົນເນາະ. ຢາກບອກວ່າເຂົ້າຜັດຄືສຸດຍອດທຸກຄົນ, ແຊບແຮງ. ແລະນີ້ກໍຄືໜ້າຈະເປັນຜີບ້າແຫຼະທຸກຄົນ, ເພິ່ນມາຫຍອກ ກໍຄືຢ້ານແຮງ. ແລ້ວພວກເຮົາກໍພາກັນກັບເລີຍ. ຂອບຄຸນເດີທຸກຄົນທີ່ເບິ່ງມາຮອດຕອນນີ້. ບາຍບາຍ, ເຈີກັນຄລິບໜ້າ.